ສະບາຍດີ ຂ້ອຍກຸ້ງໄວລຸ້ນຂາຍຝັນ. ມື້ນີ້ກໍຊິມາເວົ້າໃນເລື່ອງກຳລັງເປັນກະແສເນາະ, ບໍ່ວ່າຊິເປັນຢູທູບ ເຟສບຸກເນາະ ກຳລັງເປັນກະແສຕອນນີ້ເນາະ ກໍຄືລາວຕົ້ມລາວ. ເອົາງ່າຍໆ ລາວຕົ້ມລາວນີ້ມັນເຈັບແສບແທ້ໃດ໋ພີ່ນ້ອງເອີຍ. ສ່ຳກັບວ່າຂີ້ໃສ່ຫຼັງຄາເດ້. ກະໄດ້ຍິນແບບ ເຂົາບອກວ່າ ເຮີ້ຍ ມັນເປັນໄປໄດ້ບໍ່ນະ ຈາກຄົນທີ່ເຄີຍກິນສຸກກິນດິບນຳກັນຫັ້ນນະ, ຄົນທີ່ເຄີຍກິນສຸກກິນດິບນຳກັນ ແລ້ວກະໄປທ່ຽວກະໄປນຳກັນ ໄປໃສກະໄປນຳກັນຫັ້ນນະ, ແຕ່ຜົນສຸດທ້າຍມາຫັກຫຼັງກັນ. ນີ້ແຫຼະ ຄົນເຮົາເນາະ ຮູ້ໜ້າບໍ່ຮູ້ໃຈ. ເຖິງຊິເປັນໝູ່ກັນ ແຕ່ກໍວ່າມັນຄົນລະສາຍເລືອດເນາະ. ມັນກະ ແຕ່ກະ ລາວກໍເປັນຄົນດັງໃດ໋, ລາວຢູ່ປາກເຊ ລາວຄົນປາກເຊ, ລາວກະເຮັດຄົນບ້ານດຽວກັນນັ້ນແຫຼະ, ຄົນ ກະສ່ຳວ່າບ້ານດຽວກັນຕົວະເນາະ, ຄົນນັ້ນກະຢູ່ປາກເຊຄືກັນ. ອັນນັ້ນກໍເປັນຄົນດັງຄືກັນ. ຂ້ອຍກໍເລີຍວ່າ ມັນເຮັດກັນໄດ້ບໍ່ ຫຼືວ່າສ້າງກະແສຫັ້ນນະ. ທຸກໆຄົນວ່າແນວໃດ? ທຸກຄົນວ່າແນວໃດ ວ່າສ້າງກະແສ ຫຼືວ່າມັນເປັນເລື່ອງຈິງ? ແຕ່ຂ້ອຍວ່າມັນໜ້າຊິເປັນເລື່ອງຈິງວ່າ, ຄັນບໍ່ແມ່ນເລື່ອງຈິງນີ້ ຢູທູບເບີຫຼາຍໆຄົນທີ່ ອິນຟູຫຼາຍໆຄົນທີ່ເພິ່ນອອກມາສະແດງຄວາມຄິດເຫັນໃນຊ່ອງເພິ່ນແຕ່ລະຄົນນີ້ກະ ມີແຕ່ຄົນທີ່ໄປນຳກັນກັບລາວຫັ້ນນະ. ມັນກໍເລີຍແບບ ແບບຄົນເຮົາເນາະ ຍຸກຄູ່ມື້ນີ້ມັນຍຸກ 5G ແມ່ນຂອງເພິ່ນ ມັນບໍ່ມີຄວາມຊື່ສັດຄືຕັ້ງແຕ່ສະໄໝ ໄອ້ ອີຫຍັງກໍເພິ່ນເວົ້າວ່າ ຜູ້ຊາຍເອິກສາມສອກເນາະ. ມັນກໍແບບ ທັງທີ່ຄົນເຄີຍກິນສຸກກິນດິບນຳກັນ ບາດນີ້ພັດມາຫັກຫຼັງກັນ. ອັນນີ້ກໍເວົ້າເລື່ອງເຖິງວ່າ ຄົນຄົນໜຶ່ງເນາະ ບໍ່ຢາກເອີ່ຍຊື່ລາວ ເອົາງ່າຍໆຊະ, ແຕ່ຂ້ອຍກະຮູ້ຢູ່ ຂ້ອຍກະຕິດຕາມລາວຢູ່ນະ, ຄົນດັງຄົນນີ້ ແລ້ວກະຄົນດັງຄົນທີ່ຖືກຟ້ອງຫັ້ນນະ ແລ້ວກະຄົນດັງອີກຫຼາຍໆຄົນ. ເພາະວ່າຂ້ອຍກະຕິດຕາມເຂົາເຈົ້າ ຂ້ອຍກະເປັນ FC ເຂົາເຈົ້າມາຫັ້ນນະ. ແຕ່ກະແບບ ພໍມາເຫັນ ຂ້ອຍກໍເລີຍວ່າເງິນນີ້ມັນເປັນປັດໄຈໜຶ່ງເລີຍພີ່ນ້ອງເອີຍ. ທຸກໆຄົນເລີຍວ່າເງິນນີ້ມັນເປັນປັດໄຈໜຶ່ງ ຕົງທີ່ວ່າມັນຊິເຮັດໃຫ້ຜິດຖຽງກັນໄດ້. ເງິນນີ້ມັນເປັນສິ່ງທີ່ຄົມເດ້ພີ່ນ້ອງ ທຸກໆຄົນເດ້. ເງິນນີ້ມັນຄົມເດ້ ທຸກໆຄົນເດ້, ແບບມັນສາມາດຕັດໄດ້ທຸກຢ່າງ ແມ້ກະທັ່ງພູເຂົາລູກໃຫຍ່ໆຍັງຕັດໄດ້ເດ້ ຄຳວ່າເງິນນີ້. ເອົາ ມາເຂົ້າເລື່ອງເລີຍເນາະ ວ່າຊິເວົ້າກ່ຽວກັບເພິ່ນຄົນຄົນນັ້ນເນາະ. ກະເພິ່ນຄົນຄົນນີ້ເນາະ ລາວກໍເປັນອິນຟູຊື່ດັງ. ຂ້ອຍກໍບໍ່ຮູ້ດອກວ່າລາວຜິດໃຈກັບໝູ່ລາວແນວໃດ ຫຼືວ່າແນວໃດ, ແຕ່ກໍຄືວ່າແບບ ແບບລາວຫັ້ນໄປຟ້ອງ ເພິ່ນນະໄປຟ້ອງວ່າເພິ່ນນັ້ນເປັນລິຂະສິດຂອງເພິ່ນນະນະ ທີ່ເພິ່ນເຮັດຂ່າວນະ, ແຕ່ວ່າຜົນສຸດທ້າຍກະຖືກເຂົາຕາມຕົວເນາະ. ທຸກມື້ນີ້ກໍໄດ້ ເຂົາແຈ້ງຄວາມທຸກທີ່ ທຸກສະຖານທີ່ນະ, ທີ່ປະເທດໄທນີ້ເຂົາກໍແຈ້ງ ທີ່ປະເທດລາວເຂົາກໍແຈ້ງຄວາມ. ຕອນນີ້ນີ້ ລາວກໍບໍ່ໄດ້ອອກມາຕອບໂຕ້ອີ່ຫຍັງໃດ, ລາວກໍລົງຄລິບໄປທຳມະດາຂອງລາວ. ຂ້ອຍກໍເລີຍວ່າ ແບບ ຂ້ອຍກໍຄິດຢູ່ໄດ໋ວ່າມັນເປັນເລື່ອງຈິງບໍ່ ຫຼືວ່າມັນເປັນຄອນເທັນຫັ້ນນະ. ແຕ່ພັດ ຂ້ອຍພັດກໍຄືໄດ້ໄປກັບ ບໍ່ແມ່ນວ່າໄດ້ໄປດອກ, ຂ້ອຍກໍແບບໄດ້ໄປເຈີກັບອ້າຍຄົນຄົນໜຶ່ງເນາະ, ລາວກໍເປັນອິນຟູຊື່ດັງຄືກັນ, ກໍດັງແລ້ວເນາະ, ຜູ້ຕິດຕາມໃນຢູທູບລາວກໍຫົກເຈັດໝື່ນນະ. ມັນກໍຖາມວ່າສຳລັບຂ້ອຍນີ້ວ່າໃຫຍ່ບໍ່? ໃຫຍ່ເດ້ ຫົກເຈັດໝື່ນເນາະ. ມັນແບບ ແບບວ່າລາວຫັ້ນເປັນຄົນເຮັດຂ່າວໃດ໋ ຄົນຄົນນັ້ນນະ ຄົນຢູ່ປາກເຊ. ແລະບາດນີ້ແຫຼະ ໝູ່ຄູ່ນີ້ກໍມາເຮັດຂ່າວຄືກັນບາດນີ້ ແລ້ວເອົາຂ່າວອັນດຽວກັນນະມາເຮັດ. ແລະບາດນີ້ເພາະວ່າໄປຟ້ອງວ່າຊ່ອງທີ່ເຂົາເອົາໄປເຮັດຂ່າວຫັ້ນວ່າ ເຂົາເອົາລິຂະສິດຈາກຂ້ອຍນີ້ ສົມມຸດວ່າຈາກຂ້ອຍນີ້ ເອົາ ຈາກຂ້ອຍນີ້ໄປນີ້ ໄປເຮັດນີ້ ພາະວ່າເປັນລິຂະສິດຂ້ອຍ ຂ້ອຍໄປຟ້ອງ ຟ້ອງພັດບໍ່ແມ່ນໜ້າຂ້ອຍເດ້ ບາດນີ້ພັດເປັນໜ້າຄົນອື່ນຈັ່ງຊີ້ ເອົາຄົນອື່ນມາເຮັດຂ່າວຈັ່ງຊີ້ນະ ລາວພັດໄປຟ້ອງວ່າລິຂະສິດຂອງລາວ. ໂອ້ຍ ບາດນີ້ ຊວຍເລີຍບາດນີ້ ເຂົາຕາມໂຕສະໜັ່ນເລີຍ ລາວກໍໄດ້ ເຂົາແຈ້ງຄວາມນີ້ ບໍ່ວ່າຢູ່ໄທຢູ່ລາວເນາະ ຕອນນີ້ລາວບໍ່ຮູ້ວ່າລາວຢູ່ໃນໂຊຊຽວບໍ່ຫັ້ນນະ ແຕ່ກະແບບ ລາວຄືແບບ ລາວບໍ່ມີຄວາມຮູ້ສຶກຫຍັງເລີຍບໍຫັ້ນນະ. ລາວຄວນຊິອອກມາຊີ້ແຈງວ່າ ນີ້ຂ້ອຍບໍ່ໄດ້ເຮັດນະ ຫັ້ນນະ ແຕ່ວ່າມັນກະຫຼັກຖານມັນກະຫຼາຍຫັ້ນນະ ພີ່ນ້ອງເອີຍ ທຸກໆຄົນ ຫຼັກຖານມັນຫຼາຍ ລາວດີ້ນບໍ່ຫຼຸດດອກ ແບບວ່າຫຼັກຖານມັນຫຼາຍ ຕົງທີ່ວ່າລາວຫັ້ນໄປລຽກເກັບເງິນລິຂະສິດ ຈາກຊ່ອງນັ້ນຊ່ອງນີ້ ຊ່ອງນີ້ຊ່ອງນີ້ ຫຼາຍຊ່ອງໃດ ບາງຊ່ອງກໍເປັນຫຼັກໝື່ນ ບາງຊ່ອງກໍຫຼັກພັນ ແຕ່ວ່າມັນກໍ ຂ້ອຍວ່າມັນບໍ່ໜ້າຊິເຮັດຫັ້ນນະ ແບບຕ່າງຄົນຕ່າງເປັນນັກຂ່າວຈັ່ງຊີ້ນະ ມັນບໍ່ ເອົາງ່າຍໆ ຄືເອົາຄວາມສາມາດເຈົ້າຂອງຊະມາສູ້ກັນ ບໍ່ຕ້ອງເອົາແບບວ່າ ເປັນລິຂະສິດຂ້ອຍ ເປັນລິຂະສິດເຈົ້າຈັ່ງຊີ້ຫັ້ນນະ. ມັນກໍ ຂ້ອຍມາໄດ້ຍິນ ຂ້ອຍກໍ ໂອ້ຍ ຂ້ອຍກຳລັງກ້າວເຂົ້າໄປໃນຈຸດໆນີ້ຫັ້ນນະ ຂ້ອຍກໍແບບໄປເຫັນ ເຮີ້ຍ ມັນມີແທ້ບໍ່ແບບນີ້ຫັ້ນນະ ກໍເລີຍແບບ ແບບເປັນອຸທາຫອນນະ ສອນໃຈວ່າ ຄົນເຮົາເນາະ ຮູ້ໜ້າບໍ່ຮູ້ໃຈ ເຖິງຊິເປັນໝູ່ຮັກໝູ່ອີ່ຫຍັງກັນ ກະຫັກຫຼັງກັນໄດ້ເດ້ພີ່ນ້ອງເອີຍ. ອັນນີ້ກໍເປັນຄະຕິເຕືອນໃຈໃຫ້ທຸກໆຄົນວ່າ ຢ່າໄວ້ໃຈທາງ ຢ່າວາງໃຈຄົນ ເພາະວ່າຍຸກຄູ່ມື້ນີ້ມັນຍຸກ 5G ມັນບໍ່ແມ່ນຍຸກສະໄໝຍ່າງນຳທາງງົວທາງຄວາຍເດ້ຄູ່ມື້ນີ້ ນັ້ນເນາະ. ເອົ້າ ຄລິບນີ້ກໍຂໍຈົບໄປໃນເທົ່ານີ້ເນາະ ກໍຄືມາເວົ້າແບບໃນເລື່ອງວ່າ ແບບຮູ້ໜ້າບໍ່ຮູ້ໃຈເນາະ ມັນກະເປັນອີກມຸມມອງໜຶ່ງ ເຮັດໃຫ້ເຮົາໄດ້ຮູ້ວ່າ ແບບການທີ່ເຊື່ອໃຈຄົນສັກຄົນນີ້ ມັນຕ້ອງເປັນແບບ ຄັນຊິເວົ້າແລ້ວກະ ຂະໜາດພີ່ນ້ອງກັນມັນກໍຍັງຕັດຂາດກັນໄດ້ເນາະ. ນີ້ແຫຼະ ຄຳວ່າເງິນມັນຄົມ. ເອົາ ຄລິບນີ້ກະຂໍຈົບກັນໄວ້ໃນພຽງເທົ່ານີ້ເນາະ. ຄັນວ່າທຸກໆຄົນມີຄວາມຄິດເຫັນແນວໃດກະຄອມເມັນເຂົ້າມາພູດຄຸຍກັນໄດ້ເນາະ ວ່າມັນເປັນແບບໃດແບບໃດນະ. ແຕ່ວ່າຂ້ອຍກະຮູ້ບໍ່ຫຼາຍດອກ ແຕ່ກະແບບຕາມທີ່ຂ້ອຍເຫັນອິນຟູດັງໆເພິ່ນລົງຄລິບນີ້ກະຖືວ່າ ໂອ້ ສົມຄວນເດ້ພີ່ນ້ອງເອີຍ ບໍ່ວ່າ ແຕ່ວ່າໃນຢູທູບ ເຟສບຸກ ມັນກະຈາຍເບິດລະໃນໂລກໂຊຊຽວທຸກຢ່າງ. ເອົາ ຄລິບນີ້ກະຂໍ